你想得到多少薪水？ ເຈົ້າຢາກໄດ້ເງິນເດືອນປະມານເທົ່າໃດ? 由你决定。 ແລ້ວແຕ່ທ່ານພິຈາລະນາ. ສະບາຍດີ 大家好 ກັບມາພົບກັບຕູ້ຕູ້ ໄພທິດາ ໃນລາຍການ Mini Chinese ບອກໃຫ້ມິນິ ແລະ ໃນເທບນີ້ເນາະ ແມ່ນຕູ້ຈະເຮັດບົດສົນທະນາກ່ຽວກັບການສະໝັກວຽກ ເພາະວ່າມີຄົນຂໍມາຈາກທາງເພຈ. ຊັ້ນເຮົາມາເລີ່ມຈາກຄຳສັບກັນເລີຍເນາະ. ຄຳສັບທີໜຶ່ງ 工作 工作 ວຽກ. ຄຳສັບຕໍ່ໄປ 介绍 介绍 ແນະນຳ. ຄຳສັບຕໍ່ໄປ 薪水 薪水 ເງິນເດືອນ. ຄຳສັບຕໍ່ໄປ 求职 求职 ສະໝັກວຽກ. ຄຳສັບຕໍ່ໄປ 人员 人员 ພະນັກງານ. ຄຳສັບຕໍ່ໄປ 建立 建立 ກໍ່ຕັ້ງ. ຄຳສັບຕໍ່ໄປ 发展 发展 ພັດທະນາ. ເຮົາມານຳເອົາຄຳສັບເຫຼົ່ານີ້ໄປສ້າງເປັນບົດສົນທະນາກັນເລີຍ. 你好，请坐。你好，请坐。 ສະບາຍດີ ເຊີນນັ່ງ. 谢谢。你好，这是我的简历，谢谢。你好，这是我的简历。 ຂອບໃຈ ສະບາຍດີ ນີ້ແມ່ນປະຫວັດຫຍໍ້ຂອງຂ້ອຍ. 请介绍一下你自己。请介绍一下你自己。 ໂດຍ ເຊີນແນະນຳຕົວເອງ. 我是ไพธิดา โพธิสาร 今年26岁。我是在老挝国立大学语言学院中文系本科毕业的。我是ไพธิดา โพธิสาร 今年26岁。我是在老挝国立大学语言学院中文系本科毕业的。 ຂ້ອຍຊື່ ໄພທິດາ ໂພທິສານ ປີນີ້ອາຍຸ 26 ປີ. ຂ້ອຍຮຽນຈົບປະລິນຍາຕີຈາກມະຫາວິທະຍາໄລແຫ່ງຊາດ ຄະນະອັກສອນສາດ ພາກວິຊາພາສາຈີນ. 为什么想到我们公司来工作？为什么想到我们公司来工作？ ເປັນຫຍັງຈຶ່ງຢາກເຮັດວຽກຢູ່ບໍລິສັດຂອງພວກເຮົາ? 因为你们的公司从建立到现在发展得很快，还有很好的管理。因为你们的公司从建立到现在发展得很快，还有很好的管理。 ເພາະວ່າບໍລິສັດນີ້ຕັ້ງແຕ່ເລີ່ມກໍ່ຕັ້ງຈົນເຖິງປັດຈຸບັນມີການພັດທະນາຢ່າງຕໍ່ເນື່ອງ ແລະ ຍັງມີການບໍລິຫານທີ່ດີອີກດ້ວຍ. 你想得到多少薪水？你想得到多少薪水？ ເຈົ້າຢາກໄດ້ເງິນເດືອນປະມານເທົ່າໃດ? 由你决定。由你决定。 ແລ້ວແຕ່ທ່ານພິຈາລະນາ. 何时可以到职？何时可以到职？ ເຈົ້າສະດວກເຂົ້າມາເລີ່ມວຽກມື້ໃດ? 随时都可以，现在也可以。随时都可以，现在也可以。 ເລີ່ມມື້ໃດກໍໄດ້ ເລີ່ມມື້ນີ້ເລີຍກໍໄດ້. 好的，谢谢，我们会再联系你。好的，谢谢，我们会再联系你。 ເຈົ້າ ຂອບໃຈຫຼາຍໆ ແລ້ວພວກເຮົາຈະຕິດຕໍ່ກັບໄປເດີ້. 谢谢您，谢谢您。 ເຈົ້າ ຂອບໃຈ. ແລະ ນີ້ກໍຄືບົດສົນທະນາທັງໝົດທີ່ຕູ້ນຳມາຝາກທຸກຄົນໃນມື້ນີ້ເນາະ. ແລະ ທີ່ສຳຄັນ ຖ້າໃຜທີ່ຍັງບໍ່ໄດ້ເຂົ້າໄປກົດໄລ ກົດແຊເພຈໃຫ້ຕູ້ເນາະ ກະຢ່າລືມເຂົ້າໄປກົດໄລ ກົດແຊໃຫ້ຕູ້ແດ່ເດີ້ ທາງ Mini Chinese Box ແລະ ເຮົາຍັງມີອີກໜຶ່ງຊ່ອງທາງ ນັ້ນກໍຄືຊ່ອງທາງທາງ YouTube ພິມເຂົ້າໄປຄຳວ່າ T8 Channel ລາວ ຢູ່ໃນຫັ້ນຈະມີລາຍການວາໄຣຕີ້ຫຼາກຫຼາຍ ໃຫ້ທຸກຄົນໄປເລືອກຮັບຊົມໄດ້ເລີຍ. ຢ່າລືມເຂົ້າໄປກົດ Subscribe ໃຫ້ພວກເຮົາແດ່ເດີ້. ແລ້ວພົບກັນໃໝ່ຄລິບໜ້າເດີ້. ບາຍບາຍ.